ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ປຸນຍານິ ປະລະໂລກັດສະມິງ ປະຕິດຖາໂຫຕິ ປານິນັນຕິ ອິໂຕປະລັງ ທຳໂມ ສະກັດຈັງ ໂສຕັບໂພຕິ. ນະໂອກາດຕໍ່ໄປນີ້ ອາດຕະມາພາບຈະໄດ້ສະແດງພະສັດທຳມະເທດສະໜາ ພັນລະນາຄຳສອນແຫ່ງອົງສົມເດັດພະບໍລົມສາສະດາສຳມາສຳພຸດທະເຈົ້າ ເພື່ອເປັນເຄື່ອງປະດັບສະຕິປັນຍາ ແລະ ເປັນການເພີ່ມພູນຍູ້ໜູນສະເຫຼີມສະຫຼອງສັດທາປະສາທະໃຫ້ແກ່ເຈົ້າພາບເຈົ້າສັດທາ. ວັນນີ້ໝາຍມີແມ່ເສີດເປັນເປົ້າ ພ້ອມດ້ວຍລູກເຕົ້າ ຍາດຕິພີ່ນ້ອງ ແລະ ເພື່ອນມິດສະຫາຍ ທັງຢູ່ໃກ້ ແລະ ຢູ່ໄກ ມາຮ່ວມບຳເພັນບຸນກຸສົນ ເພື່ອອຸທິດກັນປະນາຜົນໄປໃຫ້ແກ່ຍາດມິດຜູ້ລ່ວງລັບດັບຂັນໄປ, ໂດຍສະເພາະກໍໝາຍເຖິງພໍ່ສີນວນ ວົງສະຖຽນ ເປັນເປົ້າ. ກໍຖືວ່າເຮັດຕາມສັນຕິປະເພນີສືບເນື່ອງກັນມາຕັ້ງແຕ່ສະໄໝບູຮານນະການ, ເມື່ອເຫດປັດໄຈພ້ອມພຽງ, ສະຖານທີ່ສະດວກ, ມີພະສົງເປັນເນື້ອນາບຸນ, ກໍປະກອບສ້າງບຸນສ້າງກຸສົນຕາມສົມຄວນແກ່ກຳລັງສະຕິປັນຍາ, ກໍຖືວ່າເປັນເລື່ອງປົກກະຕິຂອງຊາວພຸດຜູ້ມີສຳມາທິດຖິອັນດີງາມ. ກະລະນຶກເຖິງແຕ່ບຸນແຕ່ກຸສົນ, ກໍປາລົບຈາສ້າງນ້ຳກະທຳບຸນ ທັງເພື່ອໃຫ້ຕົນເອງ, ເພື່ອຄອບຄົວ ແລະ ກະຍາດມິດຜູ້ລ່ວງລັບດັບຂັນໄປ. ກະຖືວ່າເປັນສິ່ງທີ່ດີງາມ, ຂໍອະນຸໂມທະນາມາ ນະ ທີ່ນີ້. ສະນັ້ນ ທຳມະທີ່ຈະກ່າວໃນວັນນີ້ກໍຈະປາລົບກ່ຽວກັບບຸນກິລິຍາວັດຖຸ. ເຊິ່ງການທຳບຸນໃນພຸດທະສາສະໜານັ້ນມີຫຼວງຫຼາຍກ່າຍກອງ, ແຕ່ຄົນເຮົາສ່ວນຫຼາຍກໍມັກຊິນຶກເຖິງການໃຫ້ທານ, ເຂົ້າໃຈວ່າການໃຫ້ທານນັ້ນເປັນການທຳບຸນ. ເມື່ອນຶກເຖິງການທຳບຸນກໍຄືການໄປໃຫ້ທານ. ສະນັ້ນການໃຫ້ທານ ພະພຸດທະເຈົ້າກໍຈຳແນກແຈກອອກໄວ້ເປັນຫຼາຍປະເພດ ແລະ ກໍມີອານິສົງທີ່ແຕກຕ່າງກັນໄປ. ເພິ່ນກ່າວເອົາໄວ້ວ່າ ບຸກຄົນໃດໃຫ້ອາຫານ ຊື່ວ່າໃຫ້ກຳລັງ, ບຸກຄົນໃດໃຫ້ເສື້ອຜ້າ ຊື່ວ່າໃຫ້ຜິວພັນວັນນະ, ບຸກຄົນໃດໃຫ້ຍວດຍາງ ຊື່ວ່າໃຫ້ຄວາມສຸກ, ບຸກຄົນໃດໃຫ້ປະທີບໂຄມໄຟ ໃຫ້ແສງສະຫວ່າງ ຊື່ວ່າໃຫ້ດວງຕາ, ບຸກຄົນໃດໃຫ້ທີ່ຢູ່ອາໄສ ຊື່ວ່າໃຫ້ທຸກສິ່ງທຸກຢ່າງ, ແຕ່ບຸກຄົນໃດໃຫ້ທຳມະ ບຸກຄົນນັ້ນຊື່ວ່າໃຫ້ອະມະຕະທຳ ຄືຄວາມບໍ່ຕາຍ. ສະນັ້ນບຸກຄົນທີ່ໃຫ້ທານນັ້ນກໍແຈກອອກເປັນປະເພດຕ່າງໆນານາ. ວ່າໂດຍພະສູດ ກໍຊິເວົ້າເລື່ອງການທານເຂົ້າ, ທານນ້ຳ, ທານຍວດຍານ, ລະບຽບຂອງຫອມ, ເສື້ອຜ້າໜ້າແພ, ທີ່ຢູ່ທີ່ອາໄສ, ເຄື່ອງລູບໄລ້ຈວງຈັນ, ຍວດຍານ ເປັນຕົ້ນ. ວ່າໂດຍພະວິໄນແລ້ວ ເພິ່ນກໍຈະບອກວ່າ ເປັນການໃຫ້ທານປັດໄຈສີ່ ມີບິນທະບາດ, ຈີວອນ, ທີ່ຢູ່ອາໄສ ແລະ ກະຢາຮັກສາໂລກ. ວ່າໂດຍອະພິທຳແລ້ວກໍຄືການໃຫ້ທານຮູບ, ການໃຫ້ທານສຽງ, ການໃຫ້ທານກິ່ນ, ການໃຫ້ທານເສື້ອຜ້າ ຫຼື ສິ່ງສຳຜັດ, ການໃຫ້ທານລົດ ຄືແນວຢູ່ແນວກິນ. ອັນນີ້ເອີ້ນວ່າເວົ້າໂດຍພະອະພິທຳ. ສະນັ້ນແຕ່ລະຢ່າງກໍມີອານິສົງແຕກຕ່າງກັນໄປກັບສິ່ງທີ່ເຮົາໄດ້ຖວາຍໃຫ້ທານ. ສະນັ້ນການໃຫ້ທານກໍຄືການທຳບຸນ, ການທຳບຸນກໍຄືການໃຫ້ທານ. ການໃຫ້ເດຍລະສານມີອານິສົງ 100, ໃຫ້ຄົນບໍ່ມີສິນມີອານິສົງ 1000, ຖ້າໃຫ້ຄົນທີ່ມີສິນກໍອານິສົງຫຼວງຫຼາຍກ່າຍກອງນັບໝື່ນນັບແສນ. ແລະ ເພິ່ນກໍແຍກເປັນອະລິຍະບຸກຄົນນັບປະມານບໍ່ໄດ້, ໄລ່ຂຶ້ນໄປຕັ້ງແຕ່ໂສດາບັນ, ສະກະດາຄາມີ, ອະນາຄາມີ, ອະລະຫັນ, ໃຫ້ພະປັດເຈກ, ໃຫ້ພະພຸດທະເຈົ້າ. ສູງທີ່ສຸດກໍຄືການໃຫ້ສັງຄະທານ. ບຸນຫຼາຍທີ່ສຸດໃນສັງຄະທານນັ້ນກໍຄືສ້າງວິຫານທານໃຫ້ແກ່ສົງ ຫຼືວ່າທີ່ຢູ່ອາໄສ, ກຸຕິວິຫານເປັນຕົ້ນ. ຄືອານິສົງຫຼາຍສູງສຸດທີ່ເປັນການໃຫ້ທານວັດຖຸ. ນັ້ນຄືອານິສົງຂອງການໃຫ້ທານ. ນັບແຕ່ວ່າເຮົາ ລ້ຽງສັດເອົາໄວ້ ແຕ່ເຮົາບໍ່ຂ້ານີ້ນະ ລ້ຽງເອົາໄວ້ ເກືອມັນຕະຫຼອດເຊົ້າແລງ ໃຫ້ມັນອີ່ມໜຳສຳລານ ຍັງໄດ້ອານິສົງຕັ້ງ 100 ຖ້າໃຫ້ຄົນບໍ່ມີສິນ ຄົນຂີ້ເຫຼົ້າຂີ້ຢາ ເສບເພເຮໂຣອິນກະຢ່າ ເຮົາໃຫ້ທານໄປ ກໍໄດ້ມີອານິສົງ 1000 ແຕ່ຖ້າໃຫ້ຜູ້ມີສິນ ກໍຈະໄດ້ອານິສົງຫຼາຍໄປກວ່ານັ້ນ. ແລະ ໃນສັງຄົມຊາວພຸດເຮົາກໍເລີຍ ເມື່ອຈະທຳບຸນໃຫ້ທານ ກໍຈະນຶກເຖິງພະສົງ ເພາະເຊື່ອໝັ້ນວ່າພະສົງນັ້ນມີສິນຫຼາຍກວ່າຊາວບ້ານ. ຖ້າຈະເອົາຄົນດີທີ່ສຸດໃນບ້ານນັ້ນນະ ເພິ່ນກໍຍັງວ່າບໍ່ທໍ່ພະສົງ ເພາະຈຳນວນສິນນັ້ນຫຼາຍກວ່າ ມີຂໍ້ວັດປະຕິປະທາຕ່າງໆ ເຊັ່ນເພິ່ນປະພຶດກິດຈະວັດໃນຂອງສົງ ໄຫວ້ພະ ສູດມົນ ແຜ່ເມດຕາ ຈຳສິນ ພາວະນາ. ການໃຫ້ທານແກ່ຜູ້ມີສິນ ມີຈິດໃຈເມດຕາແນວນີ້ ຈະມີອານິສົງຫຼາຍ. ສະນັ້ນເວລາເຮົາຊິເຮັດບຸນໃຫ້ທານ ກໍນຶກເຖິງພະສົງເປັນຫຼັກ. ກໍນິມົນພະສົງມາຈະເລີນພຸດທະມົນ ມາເປັນເນື້ອນາບຸນ ຮັບປັດໄຈຍະທານ ກໍຖືວ່າສຸດອົກສຸດໃຈ. ເຊັ່ນແມ່ອອກເພິ່ນກະທຳຢູ່ວັນນີ້ເປັນຕົ້ນ ກໍຖືວ່າໄດ້ຄູບາອາຈານຈາກຫຼາຍວັດຫຼາຍວາມາໂຮມກັນ ສະແດງເຖິງຄວາມຮັກແພງ ຄວາມສາມັກຄີຂອງຄະນະສົງ ແລະກະຝ່າຍໂຍມກໍໄດ້ຮຽກເອີ້ນຍາດຕິພີ່ນ້ອງທັງໃກ້ ແລະ ໄກ ລູກຫຼານ ເພື່ອນມິດສະຫາຍ ມາຮ່ວມທຳບຸນໃຫ້ທານຮ່ວມກັນ. ນີ້ຄືການໃຫ້ທານເປັນໄປແນວນັ້ນ. ແຕ່ວ່າໃນທາງພຸດທະສາສະໜາເພິ່ນວ່າ ການທຳບຸນບໍ່ໄດ້ຈຳເພາະແຕ່ການໃຫ້ທານຢ່າງດຽວ. ມີສິ່ງທີ່ທຳບຸນໂດຍບໍ່ເສຍວັດຖຸປັດໄຈໃດໆເລີຍ ກໍຄືການຮັກສາສິນ. ບຸກຄົນໃດໃຫ້ທານຕະຫຼອດ 100 ປີ ເພິ່ນວ່າບໍ່ເທົ່າກັບການຮັກສາສິນວັນໜຶ່ງ. ບຸກຄົນໃດຈຳສິນ 100 ປີ ອານິສົງກໍບໍ່ເທົ່າການຈະເລີນພາວະນາວັນໜຶ່ງ. ສະນັ້ນທາງພຸດທະສາສະໜາກໍເລີຍເພີ່ມຂຶ້ນມາອີກ. ນອກຈາກທານແລ້ວຍັງມີສິນ, ນອກຈາກສິນແລ້ວຍັງມີພາວະນາ. ແລະ ເພິ່ນກໍແຈກແຈງອີກວ່າ ນອກຈາກທານ ສິນ ພາວະນາແລ້ວ ຍັງມີກຸສົນທຳຢ່າງອື່ນອີກທີ່ຈະເກີດຂຶ້ນ ເຊັ່ນ ໄວຍາວັດຈະໄມ, ການຊ່ວຍບ່າຊ່ວຍແຮງນີ້ນະ, ຊ່ວຍເຫຼືອເຈືອຈານ, ພໍຈັກຊ່ວຍອັນໃດໄດ້ກໍຊ່ວຍ, ຫິ້ວບາດຊ່ອຍຄູບາກໍຍັງດີ. ເວລາຄູບາອາຈານລົງລົດມາ ໂອ້ ໄປຮັບບາດເພິ່ນ, ມາຈັດແຈງຕັ້ງໂຕະຕັກບາດກະກຽມນ້ຳດື່ມນ້ຳສັນ, ກະກຽມອາສະນະ ເຫຼົ່ານີ້ເປັນຕົ້ນ ຖືວ່າເປັນໄວຍາວັດຈະກອນ, ເປັນໄວຍາວັດຈະກິດ, ເປັນສິ່ງຄວນທຳ, ຊ່ວຍເຫຼືອຊ່ວຍແຮງ. ບ້ານໃກ້ເຮືອນຄຽງ ໂອ້ ເພິ່ນຫ້າງທານເດ້, ມາຊ່ວຍແຕ່ງຢູ່ແຕ່ງກິນ, ມາຊ່ວຍຈັດຖ້ວຍບ່ວງຈ້ວງແກງ, ທຳອະນາໄມຊ່ວຍກັນ, ກໍຖືວ່າເປັນບຸນອັນໜຶ່ງ ເອີ້ນວ່າໄວຍາວັດຈະກິດ, ໄວຍາວັດຈະກອນ. ບຸກຄົນຜູ້ກະທຳນີ້ເອີ້ນວ່າ ໄວຍາວັດຈະໄມ, ບຸນສຳເລັດຈາກການຂົນຂວາຍໃນສິ່ງອັນຄວນ. ນອກຈາກນັ້ນກໍຈະມີການໃຫ້ສ່ວນບຸນ, ຄືການບອກຂ່າວບຸນນີ້ນະ, ໄປອອກເຮັດບັດເຮັດຊອງ ຫາພີ່ຫານ້ອງ, ຫາເພື່ອນມິດສະຫາຍ, ເອີ້ນວ່າເຮົາໃຫ້ບຸນໄວ້ກ່ອນ ວ່າເຮົາຊິເຮັດບຸນມື້ນັ້ນມື້ນີ້, ອະນຸໂມທະນານຳກັນເດີ. ແຕ່ວ່າການແຕ່ກີ້ ເພິ່ນບອກບຸນ ເພິ່ນຊິບອກປາກເປົ່າ ແລ້ວກະຈື່ເອົາ, ແຕ່ຊຸມື້ມີບັດມີຊອງ ແລ້ວຄົນສ່ວນຫຼາຍກໍເອີ້ນວ່າການໃຫ້ບັດນີ້ໝາຍເຖິງວ່າການຮຽກເງິນແລ້ວເດ້ບັດນີ້. ການອະນຸໂມທະນາບຸນຊື່ໆນີ້ ມັນບໍ່ຄືສະແດງເຖິງຄວາມບໍ່ຈິງໃຈ. ເພິ່ນເຮັດບຸນນີ້ຕ້ອງໄດ້ປະກອບເປັນປັດໄຈຊ່ອຍ, ຊື້ເຂົ້າເປືອກເຂົ້າສານ, ຊື້ຫອມ, ຊື້ອັນໃດກໍແລ້ວແຕ່ປະກອບສ່ວນກັນ. ແຕ່ກີ້ການບອກບຸນກໍຄືບອກປາກເປົ່າ, ຜູ້ໄດ້ຍິນຂ່າວແລ້ວກໍຈະຍົກມືໃສ່ຫົວ ສາທຸ ອະນຸໂມທະນາບຸນນຳ. ຜູ້ໃຫ້ກໍຖືວ່າໄດ້ບຸນເພີ່ມ, ຜູ້ໄດ້ຍິນຂ່າວຄົນອື່ນທຳຄຸນງາມຄວາມດີແລ້ວອະນຸໂມທະນາກໍໄດ້ບຸນເພີ່ມ. ແຕ່ວ່າຊຸມື້ນີ້ເຮົາມີຮູບແບບໃໝ່ ສະແດງເຖິງຄວາມຈິງໃຈ. ຖ້າເປັນບ້ານໃກ້ເຮືອນຄຽງ ເພິ່ນກໍຊິມີດອກໄມ້ທູບທຽນ ມີເຂົ້າສານ ໄປເພາະໄປໂມ. ແຕ່ຖ້າເປັນງານບຸນທົ່ວໄປ ເພິ່ນຈະບໍ່ໃຊ້ຄຳວ່າໄປເພາະ, ມີແຕ່ວ່າໄປໂມນຳເພິ່ນ ໂມທະນາທານ. ຄັນວ່າໄປເພາະນີ້ສະແດງເຖິງວ່າມີງານສົບ, ເປັນງານລຳລຶກເຖິງຄົນຕາຍ. ຄວາມຈິງໂມນັ້ນນະ ແປວ່າຫຍໍ້ມາຈາກຄຳວ່າໄປອະນຸໂມທະນາ. ຄົນລາວເຮົາບໍ່ຫຼາຍເລື່ອງ ເວົ້າຍາວມັນຍາກ, ຕັດໃຫ້ສັ້ນລົງ ໄປໂມ ຄືໄປອະນຸໂມທະນາສາທຸ. ເວົ້າໃຫ້ເຕັມບົດມັນຍາວເສຍເວລາ, ເອົາງ່າຍໆເລີຍວ່າໄປໂມນຳເພິ່ນ. ໂມນີ້ກໍຄືໄປສະແດງຄວາມຍິນດີ, ໄປອອນຊອນ, ໂອ້ ດີໃຈເຈົ້າທຳບຸນ, ຂ້ອຍດີໃຈນຳເດີ, ກໍໄດ້ບຸນ. ທີ່ວ່າໄປອະນຸໂມທະນາຊື່ໆ ມັນໄດ້ບຸນແນວໃດວ່າຊັ້ນ? ມັນສະແດງເຖິງການ ສະແດງມຸທິຕາຈິດ. ເວລາຄົນເຮັດດີແລ້ວເຮົາຍິນດີນຳ ມັນຊິໄປຕັດຮອນຈິດໃຈແຫ່ງຄວາມອິດສາລິດສະຫຍາຂອງເຮົາລົງ. ເພາະວ່າການອິດສາລິດສະຫຍາກັນໃນຄົນປົກກະຕິນີ້ກໍບໍ່ຄວນຢູ່ແລ້ວ, ຍິ່ງເວລາຄົນທຳຄຸນງາມຄວາມດີນີ້ ຍິ່ງຄວນຈະດີໃຈນຳ. ຄັນຄົນເຮັດດີແລ້ວບໍ່ຍ້ອງຍໍກັນນີ້ ແມ່ນໃຜຊິຢາກເຮັດຕໍ່ໄປລະ? ແຕ່ວ່າຄົນໃດເຮັດຊົ່ວ ພັດໄປຍ້ອງຍໍກັນ ໂອ້ ບັກນັ້ນມັນຂ້າເກັ່ງເດ້ ບັກນັ້ນມັນລັກເກັ່ງເດ້ ນີ້ກໍວ່າ ເອົ້າ ກູກໍຢາກຖືກຍ້ອງຄືກັນ ກູຊິໄດ້ໄປຫາເຮັດແນວນັ້ນລະ. ດັ່ງນັ້ນ ການສະແດງມຸທິຕາຈິດອະນຸໂມທະນານຳກໍເປັນບຸນ. ຕໍ່ໄປ ການເທດສະໜາທຳ. ການເທດກໍເປັນການບອກເລົ່າທຳມະສູ່ກັນຟັງ, ບໍ່ແມ່ນສະແດງເຖິງຄວາມຮູ້ຄວາມລັບອີ່ຫຍັງດອກ, ເປັນການເຕືອນສະຕິ. ໃນນາມວ່າພະກໍເປັນຊາວພຸດ, ພໍ່ອອກແມ່ອອກກໍເປັນຊາວພຸດ. ຖ້າຊາວພຸດບໍ່ເຕືອນກັນ ແລ້ວໃຜຊິເຕືອນ? ອາໄສແຕ່ພະສົງນີ້ລະເປັນປາກເປັນສຽງເຕືອນສະຕິ. ໃນຄວາມເປັນຈິງແລ້ວ ພໍ່ອອກແມ່ອອກກໍຮູ້ເບິດບາບບຸນຄຸນໂທດກໍໄດ້, ຕ່າງແຕ່ວ່າມັກຂາດສະຕິດຸ, ຄູບາກໍເລີຍມາເຕືອນເປັນໄລຍະໄລຍະ. ພໍ່ອອກເອີຍ ຜ່ອນແດ່ເດີ ຂ້າສັດຕັດຊີວິດຫັ້ນນະ. ພໍ່ອອກເອີຍ ຜ່ອນແດ່ເດີ ກິນເຫຼົ້າເມົາຢາ, ຜ່ອນແດ່ເດີ ການຫຼິ້ນການພະນັນ. ກໍໄດ້ສະຕິຂຶ້ນມາ ເພາະວ່າບາບບຸນຄຸນໂທດດີຊົ່ວເຮົາກໍຮູ້ແກ່ຕົວແລ້ວລະ. ຄູບາເພິ່ນພຽງແຕ່ມາເຕືອນສະຕິ ບໍ່ໄດ້ມາອວດຮູ້ອວດສະຫຼາດອີ່ສັງດອກ. ແຕ່ວ່າການຟັງເທດນັ້ນກໍຄູ່ກັບການສະແດງທຳ. ຖ້າບໍ່ມີຜູ້ຟັງ ເພິ່ນກໍບໍ່ໄດ້ເທດ. ການຟັງເທດດ້ວຍຈິດອະນຸເຄາະ ດ້ວຍຄວາມເຫຼື້ອມໃສນີ້ນະ ຕັ້ງແຕ່ຕົ້ນຈົນປາຍ, ນອກຈາກເປັນການເອື້ອເຟື້ອໃຫ້ມີການສະແດງທຳແລ້ວ, ມັນຍັງສະແດງເຖິງຄວາມເຄົາລົບ, ການລົດທິດຖິມານະຕົວເອງ ທີ່ການຈະນ້ອມຮັບຟັງສິ່ງໃໝ່ໆ. ເພາະອານິສົງຂອງການຟັງນັ້ນ ຢ່າງໜ້ອຍເລີຍທ່ານຈະໄດ້ຫ້າຢ່າງ. ອັນທີໜຶ່ງ ເຮົາຊິໄດ້ຍິນໄດ້ຟັງໃນສິ່ງທີ່ບໍ່ເຄີຍໄດ້ຍິນໄດ້ຟັງ. ອັນທີສອງ ສິ່ງໃດທີ່ເຮົາຟັງມາແລ້ວອາດຫຼົງລືມ ຫຼື ບໍ່ມີຄວາມເຂົ້າໃຈແຈ່ມແຈ້ງ ກໍຈະໄດ້ເຂົ້າໃຈແຈ່ມແຈ້ງ. ອັນທີສາມ ຈະທຳຄວາມເຫັນໃຫ້ຖືກຕ້ອງ. ອັນທີສີ່ ບັນເທົາຄວາມສົງໄສ. ມີຫຼາຍອັນຢາກຖາມແຕ່ບໍ່ກ້າຖາມ, ຟັງເທດໄປ ໝົດຄວາມສົງໄສ, ເຂົ້າໃຈລະບັດນີ້. ແລະ ອັນທີຫ້າ ຈິດຈະຜ່ອງໃສ. ອັນນີ້ອານິສົງຫ້າປະການຈາກການຟັງ. ເອີ້ນວ່າຜູ້ສະແດງທຳກໍເປັນການທຳບຸນຢ່າງໜຶ່ງ, ກໍຖືວ່າໄດ້ບຸນໄປລະ. ຜູ້ຟັງເທດກໍໄດ້ບຸນຈາກການຟັງເທດ. ນອກຈາກໄດ້ບຸນແລ້ວຍັງບໍ່ພໍ ໄດ້ກຸສົນນຳ. ດັ່ງບູຮານເພິ່ນຈຶ່ງກ່າວເອົາໄວ້ວ່າ ຕື່ນມື້ເຊົ້າໃຫ້ກິນນ້ຳສາມໜອງ, ນ້ຳສາມໜອງ ລ່ອງຄໍແຕ່ເຊົ້າ, ເຂົ້າສອງປັ້ນ ໃຫ້ກິນກ່ອນຫງາຍ. ນ້ຳສາມໜອງຮອງທ້ອງແຕ່ເຊົ້າ, ຕື່ນຂຶ້ນມາໄຫວ້ພະສວດມົນ ລະນຶກເຖິງຄຸນຂອງພະລັດຕະນະໄຕ, ນຶກເຖິງພະພຸດ, ນັບຖືພະສົງ, ນັບຖືພະທຳ, ພະພຸດ ພະທຳ ພະສົງ. ເຮົາໄຫວ້ພະສວດມົນກໍລະນຶກເຖິງພະລັດຕະນະໄຕ, ໄປຟັງຮອງທ້ອງໄວ້ແຕ່ເຊົ້າໆ ໄດ້ລະເດ້ບຸນກຸສົນ. ແລ້ວທີນີ້ ເຂົ້າສອງປັ້ນ ຮອງທ້ອງກ່ອນຫງາຍ. ເວລາເຮົາຊິເຮັດອີ່ຫຍັງກະຢ່າ, ຊິຢູ່ ຊິກິນ ຊິໄປເຮັດວຽກເຮັດການເຮັດງານ, ໃຫ້ລະນຶກເຖິງບຸນກັບກຸສົນນີ້ເອົາໄວ້ ວ່າອັນໃດຄືບຸນ. ບຸນແປວ່າຄວາມສຸກໃຈອັນເກີດຈາກສັດທາ. ກຸສົນຄືຄວາມຮູ້ຄວາມສະຫຼາດອັນເກີດຈາກປັນຍາ. ແລະ ບຸກຄົນໃດທີ່ມີຈິດເປັນກຸສົນແລ້ວນີ້ນະ ມີໂອກາດທີ່ຈະໄດ້ບຸນຕະຫຼອດທັງມື້ທັງເວັນ. ຢ່າງໜ້ອຍໆ ຕື່ນເຊົ້າມາບັດນີ້ໂຊກດີ ເຮົາມືນຕາໄດ້ເຫັນໂລກ. ລະຫວ່າງອາລົມດີກັບອາລົມບໍ່ດີ ເຮົາຊິເລືອກເອົາອາລົມດີກ່ອນ. ນັບຈາກນີ້ໄປ ບໍ່ວ່າອີ່ຫຍັງຈະເກີດຂຶ້ນຕະຫຼອດມື້ ຕັ້ງແຕ່ເຊົ້າໄປຫາຄ່ຳ, ເຮົາຊິທຳໃຈໃຫ້ດີກ່ອນ. ເມື່ອຈິດໃຈເບີກບານ, ຈິດໃຈມ່ວນຊື່ນ, ບຸນກຸສົນກໍຈະເກີດຂຶ້ນໄດ້ງ່າຍ. ອັນນີ້ເອົາກຸສົນໄປຕໍ່ເອົາບຸນ. ການຟັງເທດກໍເພື່ອໃຫ້ເກີດກຸສົນ. ຖ້າເມື່ອຈິດມີກຸສົນແລ້ວ, ມັນກໍຈະເກີດຜົນບຸນໄດ້ງ່າຍຕະຫຼອດທັງມື້ທັງເວັນ. ອານິສົງຂອງການຟັງເທດ. ນອກຈາກນັ້ນ, ການທຳຄວາມເຫັນໃຫ້ຖືກຕ້ອງ, ມີຄວາມຄິດທີ່ຖືກຕ້ອງ, ລະນຶກເບິ່ງຮ່າງກາຍສັງຂານຂອງເຮົາຕະຫຼອດເວລ່ຳເວລາ, ຢືນຍ່າງນັ່ງນອນ, ມີສະຕິຮູ້ເມື່ອລົມຫາຍໃຈ, ປາລົບຊີວິດຕົນເອງວ່າ ໂອ້ ເຮົາຕື່ນມາມື້ເຊົ້າສ່ຳກັບເກີດໃໝ່, ຕາເວັນຄ້ອຍຄ່ຳຍາມແລງ ເໝືອນກັບຄົນເຖົ້າແກ່ຊະລາ ຈັກລາໂລກໃນຍາມໃດກໍບໍ່ຮູ້ຈັກ. ເປັນວັດຕະຈັກ ເປັນວັດຕະວົນແນວນີ້ ໝູນວຽນປ່ຽນໄປໃນແຕ່ລະມື້ແຕ່ລະວັນ. ເພິ່ນຈຶ່ງວ່າໃຫ້ເຮົາເຕືອນວ່າ ເວລາຜ່ານໄປ ຜ່ານໄປ ມື້ນີ້ເຮົາເຮັດອີ່ຫຍັງຢູ່? ໃຫ້ຖາມຕົນເອງສະເໝີວ່າ ມື້ນີ້ເຮົາເຮັດອີ່ຫຍັງຢູ່? ມີໜ້າທີ່ອັນໃດບໍ່ສຳເລັດ ກໍຮີບເຮັດໃຫ້ມັນສຳເລັດຊະ. ບຸນກຸສົນອັນໃດທີ່ຍັງບໍ່ທັນ ກໍຮີບຟ້າວຮີບເຮັດຮີບກະທຳໃຫ້ມັນສຳເລັດ ໃຫ້ມັນງອກເງີຍ ເປັນການສັ່ງສົມບາລະມີໃຫ້ແກ່ກ້າຍິ່ງໆຂຶ້ນໄປ. ນີ້ຖືວ່າບຸນໃນທາງພຸດທະສາສະໜາແຈກອອກແລ້ວມີຢູ່ 10 ຢ່າງ, ອີກເກົ້າຢ່າງນັ້ນບໍ່ໄດ້ເສຍເງິນ. ຄັນວ່າການທານມັນຕ້ອງໄດ້ເສຍບໍ່ຫຼາຍກໍໜ້ອຍ. ຖ້າເປັນຄົນທຸກຄົນຈົນ ຈະທານມັນກໍລຳບາກ. ແຕ່ເຊື່ອເອົາບຸນຈາກການໃຫ້ທານຢ່າງດຽວນີ້ ບາງເທື່ອຕະຫຼອດຊີວິດເຮົາອາດຈະບໍ່ໄດ້ບຸນເລີຍ. ສະນັ້ນເຮົາຕ້ອງນຶກເຖິງບຸນທີ່ເຫຼືອວ່າ ເຮົາຍັງຮັກສາສິນໄດ້ຢູ່, ເຮົາຍັງພາວະນາໄດ້, ເຮົາຍັງຊ່ວຍເຫຼືອເຫື່ອແຮງຊ່ອຍຊາວບ້ານໄດ້, ທຳກິດປະໂຫຍດ. ເວລາຄົນທຳຄຸນງາມຄວາມດີ ເຮົາກໍໄປອະນຸໂມທະນານຳເພິ່ນ, ສາທຸການຍິນດີນຳ. ຫຼືການບອກກ່າວ, ການເທດ, ການສອນລູກສອນຫຼານກໍເປັນບຸນເດ້. ການເທດແປວ່າຊີ້ທາງທີ່ດີງາມທີ່ຖືກຕ້ອງ, ການສັ່ງການສອນ, ພໍ່ແມ່ສອນລູກກໍຖືວ່າເປັນການເທດຄືກັນ. ແລະຜູ້ເປັນລູກນີ້ນະ ຕັ້ງໃຈຟັງພໍ່ແມ່ເທດ ພໍ່ແມ່ສອນນີ້ນະ ກໍເປັນບຸນຄືກັນ. ເຫຼົ່ານີ້ເປັນຕົ້ນ ມັນຈະເກື້ອໜູນກັນໄປ. ສະນັ້ນການທຳບຸນມີຢູ່ 10 ປະການ. ສະນັ້ນມື້ນີ້ກໍຖືວ່າເຫດປັດໄຈພ້ອມພຽງ ກໍສະສົມບຸນດ້ວຍການຕັ້ງກອງມະຫາອັດຖະຂຶ້ນ ຖວາຍເຂົ້າແຈກແດ່ພະສົງ ກໍຖືວ່າເປັນບຸນອັນໃຫຍ່. ການໃຫ້ທານ ເຮົາກໍໄດ້ໃຫ້ທານ, ສະມາທານສິນກໍໄດ້ສະມາທານໄປແລ້ວ. ການຕັ້ງຈິດໃຈຟັງເທດດ້ວຍຄວາມສະຫງົບ ກໍຖືວ່າເປັນການອົບຮົມພາວະນາ. ແລະທາງອານິສົງການຟັງທຳກໍເກີດກຸສົນ, ທຳຄວາມເຫັນໃຫ້ຖືກຕ້ອງໄປນຳ, ຈິດໃຈກໍຜ່ອງໃສ, ກໍຖືວ່າຄົບພ້ອມຕາມອົງປະກອບແຫ່ງການທຳບຸນ. ກໍຂໍຊື່ນຊົມ ແລະອະນຸໂມທະນາມາ ນະ ທີ່ນີ້. ດັ່ງພາສິດທີ່ຍົກໄວ້ໃນເບື້ອງຕົ້ນນັ້ນວ່າ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັງ. ບຸນຍ່ອມເປັນທີ່ເພິ່ງແກ່ສັບພະສັດທັງຫຼາຍ ທັງໂລກນີ້ແລະໂລກໜ້າ. ບຸນເປັນເຫດປັດໄຈໃຫ້ເກີດຄວາມສຸກ, ບາບເປັນເຫດປັດໄຈໃຫ້ເກີດຄວາມທຸກ. ບຸກຄົນໃດສັ່ງສົມບຸນ, ບຸນຍ່ອມນຳພາໄປສູ່ສຸຄະຕິ. ບຸກຄົນໃດສະສົມບາບ, ຍ່ອມນຳໄປສູ່ທຸກຄະຕິ, ວິນິບາດ, ເປດ, ອະສຸລະກາຍ, ສັດນະລົກ. ບັນດິດເມື່ອຮູ້ຜົນທັງສອງຢ່າງແລ້ວວ່າມີຄວາມແຕກຕ່າງ, ຈົ່ງເປັນຜູ້ຂົນຂວາຍໃນບຸນກຸສົນ, ເອົາໃຫ້ເປັນທີ່ເພິ່ງ ທີ່ອາໄສເປັນສະລະນະຂອງເຮົາໃນພາຍພາກໜ້າ. ຂໍອະນຸໂມທະນານຳເຈົ້າພາບເຈົ້າສັດທາ. ການເທດສະໜາກໍສົມຄວນແກ່ເວລາ, ກໍຂໍສົມມຸດຍຸຕິລົງແຕ່ພຽງເທົ່ານີ້. ຂໍອຳນວຍອວຍໄຊໃຫ້ພອນແກ່ທ່ານທັງຫຼາຍທີ່ມາຮ່ວມອະນຸໂມທະນາບຸນໃນວັນນີ້, ຈົ່ງມີແຕ່ຄວາມສຸກກາຍສະບາຍໃຈ. ຜູ້ຢູ່ຂໍໃຫ້ມີໄຊ, ຜູ້ໄປຂໍໃຫ້ມີໂຊກ, ຫາຍທຸກ, ຫາຍໂສກ, ຫາຍໂລກ, ຫາຍໄພ, ຫາຍເຄາະ, ຫາຍເຂັນ, ອຸບາດວິນາດຈັງໄພ, ຂໍໃຫ້ມີແຕ່ຄວາມສຸກ, ຄວາມຈະເລີນດ້ວຍອາຍຸ, ວັນນະ, ສຸຂະ, ພະລະ. ປາດຖະໜາສິ່ງໃດທີ່ເປັນໄປໂດຍຊອບ, ປະກອບດ້ວຍທຳ, ຈົ່ງສຳເລັດດັ່ງຄວາມມຸ່ງມາດປາດຖະໜາ. ຂໍບຸນຮັກສາ, ທຳມະຮັກສາ, ເທວະດາຄຸ້ມຄອງ, ໃຫ້ມີແຕ່ສິລິສະຫວັດພິພັດທະນະມົງຄຸນ, ມີຄວາມສົມບູນພູນຜົນ ແລະ ຄວາມຜາສຸກທຸກປະການ, ຈົ່ງບັງເກີດມີແກ່ທຸກທ່ານທຸກຄົນເທີ້ນ. ເອວັງ.